ໃຊ້ກົບ ຫຼືວ່າເຫັດແງບເນາະ ດ້ວຍອັນນັ້ນ ຕາໜ່າງຢາງເນາະ. ນີ້ເຮັດສອງທາງເນາະ ທີ່ມີຄວາມຍາວຂະໜາດ 40 ເຊັນເນາະ. ຄວາມກວ້າງຂອງປາກກໍຢູ່ທີ່ທໍ່ PVC ທໍ່ 100 ເນາະ ເອົາມາຕັດໃຫ້ມັນເປັນລັກສະນະນີ້ເນາະ. ອຸປະກອນທີ່ເຮົາຈະຕ້ອງມີການກະກຽມກໍຄື ໜຶ່ງ ທໍ່ PVC ເຮົາມາຕັດ ຕັດປະມານນີ້ເນາະ ທໍ່ PVC ເບີ 100 ເນາະ. ສອງ ກໍຕາຂ່າຍເນາະ ຕາຂ່າຍນີ້ເຮົາມາຕັດຕາມຄວາມກວ້າງ ຄວາມກວ້າງຂອງຕາຂ່າຍເນາະ ໃຫ້ມີ ເຮົາແທກເອົາຄວາມກວ້າງຂອງປາກ ອັນນີ້ 38 ເຊັນເນາະ 38 ເຊັນ ແລ້ວຄວາມຍາວຢູ່ 40 ເຊັນເນາະ ຄວາມຍາວຢູ່ 40 ເຊັນ 40 ເຊັນຕໍ່ລາງເນາະ. ງ່າມັນເນາະ ງ່າມັນນີ້ເຮົາກະກວ້າງຢູ່ 10 ເຊັນເນາະ ກວ້າງຢູ່ 10 ເຊັນ. ໃຫ້ເບິ່ງເນາະ ຄວາມກວ້າງຢູ່ທີ່ 10 ຊັງຕີແມັດເນາະ ຄວາມຍາວ 17 ຊັງຕີແມັດເນາະ. ປິ່ນຈະໄດ້ບາດ 17 ຊັງຕີແມັດເນາະ. ຫຼັງຈາກນັ້ນເຮົາກໍມາສວຍ ໂຕນີ້ແມ່ນທາງປາຍງ່າໃນມັນເນາະ ໂຕນີ້ແມ່ນສວຍທາງປາກກົມມັນຊີ້ເນາະ ກໍຊິປະມານນີ້ເນາະ. ເຮົາມາເບິ່ງວິທີການຖັກເຮົາເລີຍເນາະ ແລ້ວກໍມີເຊືອກເດີ ມີເຊືອກ ເຊືອກຖັກ ເຊືອກຖັກເນາະ ເປັນເຊືອກນ້ອຍເຊືອກໃຫຍ່ກໍແລ້ວແຕ່ເນາະ ປະມານນີ້. ວິທີການຖັກເຮົາກໍເອົາໝໍນີ້ປິ່ນເຂົ້າ ປິ່ນເຂົ້າມາຫາໂຕເຮົາເນາະ ເອົາງ່າປິ່ນເຂົ້າຫາໂຕເຮົາ ກໍຄືຈັ່ງຊີ້ເນາະ ສອດເຂົ້າຈັ່ງຊີ້ ສອດເຂົ້າໃນເນາະ ແລ້ວເຮົາຫາຈຸດເຄິ່ງກາງເນາະ ອັນນີ້ປະມານນີ້. ແລ້ວເອົາຕາຂ່າຍຂອງເຮົານີ້ເນາະ ປາກເບື້ອງ 38 ເຊັນນີ້ເນາະ ເອົາມາແນບໃສ່ເນາະ ແນບໃສ່ແລ້ວກໍທຳການມັດເນາະ ສອດຂຶ້ນມາມັດທຳມະດາແລ້ວແຕ່ເນາະ ວິທີການມັດແບບເຮັດແນວໃດເສັ້ນມັນແໜ້ນໜາເນາະ ເນາະ ໄລ່ໄປ ຫ້າບາດຫ້າຕາເນາະ. ເຮົາກໍຊິ ພໍເຮົາຖັກອັນນັ້ນ ປາກໂຕນີ້ກັບໂຕນີ້ຫັ້ນ ຖັກໃສ່ກັນເດີເນາະ ໃສ່ກັບໂຕງ່າເຮົານີ້ ໂຕເຮົາເຊັດງ່າເນາະ ຖັກໃສ່ກັນເນາະ. ຖັກມັດໃສ່ກັນເດີ. ຍາວແນ່ເນາະ ເຊືອກກໍໄດ້. ນີ້ເນາະ ໜຶ່ງ ສ່ວນບາດທີໜຶ່ງເນາະ. ຖັກທຳມະດາເຮົານີ້ເນາະ ແລ້ວແຕ່ວິທີໃຜຊິຖັກແນວໃດເນາະ ຖັກມັດທຳມະດາເຮົານີ້. ຖັກໄປ ສອງເນາະ ເອົາ ເຮົາຊິເຮັດຫ້າບາດເນາະ. 3 ເນາະ. ສາມ ໜຶ່ງ ສອງ ສາມ ສີ່ ບາດທີຫ້າ ຕາປະມານເຄິ່ງໜຶ່ງເນາະ ປະມານເຄິ່ງງາ ເຄິ່ງປາກ ເຄິ່ງທໍ່ PVC ເນາະ ປະມານນີ້. ແລ້ວເຮົາກະບໍ່ສ່ວນເອົາ ບໍ່ສ່ວນເອົາງາເນາະ ບາດນີ້ເຮົາສ່ວນແຕ່ ເອົາແຕ່ ຖາກເອົາຕັ້ງແຕ່ຂອບຂ່າຍນີ້ເນາະ ຂອບຕາຂ່າຍ ເພາະວ່າໂຕນັ້ນເຮົາຊິໄປເປັນປາກດີດງາເນາະ ຖາກໄປເລີຍເນາະ. ເຈັບມືເວີຍ ດຶງ ອໍ ນີ້ ໃສ່ກະຕິກ. ໄປເລື້ອຍໆ ຈົນກວ່າມັນຮອດເນາະ. ໜຶ່ງ ສອງ ສາມ ສີ່ ຫ້າ. ພໍດີເຮົານັບເບິ່ງ ພໍດີຮອດຮູທີຫ້າເນາະ ພໍດີເຮົາມາເບິ່ງມັນຊື່ກັນ ຊື່ກັນລຽນມານີ້ເນາະ ລຽນມານີ້ເນາະ. ແລ້ວເຮົາກໍມາສ່ວນເລີ່ມເອົາ ເລີ່ມຖັກງາເນາະ. ກໍໄດ້ເຄິ່ງໜຶ່ງເນາະ. ໂອເຄ ສັກງ່າຄືເນາະ. ນີ້ເນາະ ເອົາ ມັນຊື່ກັນ ນີ້ ນີ້ເນາະ ແລ້ວກໍຖັກເລີ່ມມັດງ່າເຂົ້າໄປ.ນີ້ ຈອດກັນເນາະ ເຮົາກໍຊິໄດ້ປະມານນີ້ ນີ້ເປັນງ່າມັນເນາະ. ຫຼັງຈາກນັ້ນເຮົາກໍມາຫຍິບຫຼັງມັນໄປນີ້ເນາະ. ກໍມາຈັດເນາະ ເພາະວ່າເອົາໝໍນີ້ມາແນບໃສ່ເນາະ ເພາະວ່າຕາໜ່າງໂຕນີ້ມັນຢາກຕາບໍ່ສະເໝີເນາະ ຕາບໍ່ສະເໝີນະ ເຮົາຕ້ອງເຮັດແນວນີ້. ແລ້ວກໍຫາກິບມາເໜັບ. ປະມານນີ້ ແລ້ວກໍຖັກຫຼັງມັນເນາະ ຖັກຫຼັງມັນໄປປົກກະຕິ ແລ້ວກໍຖັກຫ້ອຍ ຖັກຫ້ອຍມາເລີຍເນາະ. ຖັກຫ້ອຍບ່ອນຕໍ່ນີ້ເດ້ ມັດທຳມະດາເຮົານີ້ເນາະ. ນີ້ເນາະ ມາຮອດໝ່ອງມັນສຸດນີ້ ພໍດີເຮົາກະກຽມໃສ່ງ່າເນາະ ໃສ່ ສ່ງານີ້ ປາກສຸດທ້າຍ ເຮົາກຽມໃສ່ງາຕົວທີສອງເນາະ. ເອົາງາເຮົາສອດເຂົ້າໃນເນາະ ສອດເຂົ້າໃນ ແລ້ວເຮົາກໍມາຫາຈຸດເຄິ່ງກາງ ຈຸດເຄິ່ງກາງເຮົາຢູ່ໃສ ໜຶ່ງ ສອງເນາະ. ແລ້ວກໍຫ້ອຍ ມັດທຳມະດາປົກກະຕິເນາະ. ນີ້ ເຮົາກໍຫ້ອຍນັບມາເລີຍເນາະ ນັບມາຫ້າຕາຄືເກົ່າເຮົາເນາະ. ນັບໄປເນາະ 5 ບາດ. ໜຶ່ງ ສອງ ສາມ. ສີ່ເນາະ. ເຮົາກໍມາເບິ່ງແລ້ວຕົວເກົ່າເຮົາເນາະ ວ່າມັນຊື່ໃສ ໄລ່ໄປເນາະ ນີ້ບາດໜຶ່ງ. ເນາະ ຄົບແລ້ວຕົວເກົ່າ ເຮົາກະມັນຊື່ກັນນະເນາະ ຊື່ກັນ ເຮົາກະຢຸດບາດ ເຮົາແນມ ເພາະວ່າມັນມີສອງງາເນາະ ແນມມັນໃສ່ນີ້ ຊື່ກັນເນາະ ຊື່ກັນແລ້ວ ຕົວນີ້ກະຖັກທຳມະດາ ຖັກມ້ຽນຂອບຊື່ໆເນາະ. ມາເບິ່ງມັນຊື່ກັນຄືກັນເນາະ ຄືນຳມາ ນຳມາ ຍັງບໍ່ທັນຮອດເນາະ. ອັນສຸດທ້າຍ ເບິ່ງອີກບາດໜຶ່ງ. ພໍດີເນາະ. ຫຼັງຈາກເຮົາມາຄົບມັນແລ້ວ ເຮົາກະ ກາວມັນຊື່ກັນເນາະ ລະຫວ່າງເບື້ອງກັບເບື້ອງນີ້ ເຮົາກະຖັກໃສ່ເນາະ. ມັດເນາະ ຖັກງາເນາະ ຖັກງາໃສ່ກັບນີ້ ມັດໄປເລີຍ. ລຽບຮ້ອຍເນາະ ເຮົາກໍຊິໄດ້ງ້າຍກົບສອງງ້າຍແບບນີ້ ປະມານນີ້ເນາະ.